ສະບາຍດີວັນອາທິດເດີທຸກຄົນ, ມື້ນີ້ຊິມາເຮັດແຈ່ວແມງແຄງໃຫ້ແມ່ຕູ້ເນາະ ເພາະວ່າເພິ່ນຢາກ. ປົກກະຕິແລ້ວໄປຕະຫຼາດປອດກະຊິມີແຕ່ແມງແຄງໂຕທີ່ມີປີກນະ, ມື້ນີ້ເຫັນແມງແຄງໂຕອ່ອນເນາະ ອ່ອນແບບນີ້ເລີຍແຫຼະ, ໂຕແມງແຄງນ້ອຍ ບໍ່ທັນມີປີກ, ມັນກະຊິແບບ ເຂົາເຈົ້າແບບມັນມີກາກຫັ້ນນະ, ຜູ້ເຖົ້າເຂົາເຈົ້າກະຊິກິນຍາກ. ອັນນີ້ຊື້ມາຈານໜຶ່ງແພງເນາະທຸກຄົນເນາະ 100,000 ກະຊິມາແບ່ງເປັນສອງຄັ້ງ ເພາະວ່າເຮັດໃຫ້ລາວກິນຄົນດຽວຫັ້ນນະ. ອັນນີ້ກະຊິກິນແຈ່ວເຫັດເນາະ ແຈ່ວເຫັດປວກ. ມື້ວານນີ້ປົກກະຕິຄິດວ່າເພິ່ນຊິກິນແຈ່ວເຫັດປວກ ກະຊື້ມາເຫັດປວກຈານໜຶ່ງກະ 100,000 ຫັ້ນແຫຼະ, ແມງແຄງກະ 100,000 ແຕ່ວ່າເພິ່ນບໍ່ກ້າກິນເນາະ ແມ່ຕູ້ກະເລີຍວ່າ ເອົາມາເຮັດແຈ່ວແມງແຄງ. ອັນນີ້ໜຶ້ງເຂົ້າໜຽວເນາະ, ເຂົ້າໜຽວຊື້ມື້ວານນີ້ ມື້ໜຶ່ງ 200,000 ກະເອົາມາໜຶ້ງມື້ນີ້ລອງເບິ່ງ ແຊບໆຢູ່ ອ່ອນຢູ່. ອັນນີ້ຜັກບົ້ງທີ່ວ່າມັນເກີດຂຶ້ນເອງນະທຸກຄົນ, ອັນນີ້ເຮົາບໍ່ໄດ້ປູກເນາະ ເພາະວ່າ ເຂົາເອີ້ນວ່າອີ່ຫຍັງວະ ແຕ່ກີ້ເຮົາເອົາດິນ ອັນເປັນບໍ່ຜັກກັນຈອງຫັ້ນນະ ມາສ່ວນໄປຖົມບ່ອນນັ້ນບ່ອນນີ້ຫັ້ນນະ ມັນກະເລີຍມີຮາກ ມັນກະເລີຍເກີດຂຶ້ນ. ອັນນີ້ມັນຈະເປັນບໍ່ຜັກກັນຈອງ ມັນກະທຳອິດມັນກະບໍ່ເກີດດອກ ເພາະວ່າເຮົາໂລະຖິ້ມໝົດແລ້ວຫັ້ນນະ. ແລ້ວມາແລ້ວມັນກະມີຮາກຂອງມັນເນາະ, ມັນກະຝົນຕົກແລ້ວເຮົາຫົດນ້ຳ ມັນໝາກເຜັດໝາກເຂືອຢູ່ແຖວໃກ້ນີ້ມັນກະເກີດຫັ້ນນະ. ເຫັນເພິ່ນປົ່ງຂຶ້ນມາກະເລີຍຫົດນ້ຳທຸກມື້ ມັນກະເລີຍເປັນຍອດອ່ອນໆ ຂາວໆ ແບບນີ້ແຫຼະ. ອັນນີ້ຜັກບົ້ງຂາວເນາະ, ຈັກໜ່ອຍຝົນຕົກໃສ່ແຮ່ງຊິແຕກທຸກຄົນ. ກະພໍໄດ້ກິນເນາະ, ເວລາຂົ້ວກະຊິໄດ້ຈານໜຶ່ງ ມັນກະບໍ່ໄດ້ຫຼາຍ ເພາະວ່າອັນນີ້ມັນກະພໍດີກິນຫັ້ນນະ ສຳລັບສອງຄົນ ສອງຄົນແມ່ລູກເນາະ ຢູ່ເຮືອນເນາະ ບໍ່ມີໃຜກິນນຳດອກ ເພາະຢູ່ນຳກັນສອງຄົນ. ອັນນີ້ຊິຖາມເພິ່ນວ່າເພິ່ນຊິເຮັດຂົ້ວ ຫຼື ຊິເຮັດລວກ, ເພິ່ນບອກວ່າເຮັດລວກ ແລ້ວກິນກັບຕຳແຈ່ວແມງແຄງ ແລ້ວກະໜຶ້ງເຂົ້າໜຽວ. ສຳລັບຕອນສວຍກະຊິເຮັດແກງປາໃຫ້ລາວເນາະ. ໝາກເຜັດບໍ່ຮູ້ມັນເປັນຫຍັງ ມັນຮ້ອນຫຼາຍເນາະ, ມັນກະຊິແບບຕາຍແລ້ວກະຫຼົ່ນແບບນີ້ແຫຼະ, ໝາກມັນຊິເນົ່າ. ມັນກະພໍໄດ້ເກັບກິນຢູ່ທຸກຄົນ, ມັນເປັນດົກໆ. ຍັງເຫຼືອສາມຕົ້ນສີ່ຕົ້ນເນາະ, ອັນນີ້ຜັກກັນຈອງກະພໍໄດ້ເກັບກິນນີ້ໄດ້ລຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກະຊິເອົາໄປລ້າງ ແລ້ວກະຊິມາລວກ ເພາະວ່າເພິ່ນບອກວ່າ ອັນ ເອົານ້ຳລວກຜັກໄວ້ໃຫ້ເພິ່ນແດ່ ເພາະວ່າຜູ້ເຖົ້າເຂົາເຈົ້າຊິກິນນ້ຳລວກຜັກນຳຫັ້ນນະ. ອັນນີ້ກະເລີຍຊິເອົາມາລ້າງ, ກະຊິມີໝາກກະຈຽບ ກະຊິໄປເກັບໝາກກະຈຽບໜ້ອຍໜຶ່ງເນາະ ເອົາມາລວກມື້ນີ້. ເພາະວ່າຜັກຊ່ວງນີ້ອາກາດມັນຮ້ອນ ມັນກະແບບບໍ່ງາມປານໃດ, ຄືຜັກປັງກະບໍ່ງາມເນາະ ບໍ່ໄດ້ໃສ່ຝຸ່ນເດ້. ມື້ນີ້ຊິໄປເອົາຝຸ່ນຢູ່ສວນເນາະ, ເຂົາເຈົ້າຊື້ມາໃຫ້ແລ້ວ ບັກຝຸ່ນຂີ້ໄກ່ ຊື້ ຝາກເຂົາເຈົ້າຊື້ຫ້າເປົາເນາະ, ກະຊິເອົາອັນ ລໍ້ໄປຍູ້ເອົາ. ງາມໆ ທຸກຄົນ ອ່ອນໆໜຶ່ງ ເພາະວ່າເຮົາຫົດນ້ຳ ຫົດທົ່ວເລີຍເນາະ ຫົດຫຼາຍໆນະ ມັນກະເລີຍແບບປົ່ງຍອດງາມໆ. ພໍດີໝໍ້ກະຟົດ ພໍດີລ້າງກະເອົາມາໃສ່ເລີຍເນາະທຸກຄົນເນາະ. ໝໍ້ກະໝໍ້ດຽວນີ້ແຫຼະ ເຮັດກິນຂົ້ວແມງແຄງ ລ້າງແລ້ວກະແບບ ລ້າງແລ້ວກະເອົາມາຕົ້ມຜັກຕໍ່ເນາະ, ກະເຮົາໃສ່ໝໍ້ໂຕດຽວ ບໍ່ໄດ້ໃສ່ຫຼາຍໝໍ້. ເຮືອນຄົວມັນບໍ່ທັນແລ້ວເນາະ, ເຮົາບໍ່ຢາກຊື້ອີ່ຫຍັງຫຼາຍ ກະແບບມີໝໍ້ໃຊ້ຢູ່ ແຕ່ວ່າມັກໃຊ້ແຕ່ໝໍ້ໂຕດຽວນີ້ນະ. ແຕ່ງກິນແກງອີ່ຫຍັງກະໃສ່ໂຕນີ້ ລ້າງແລ້ວເຮົາກະເອົາມາເຮັດຕໍ່. ອັນນີ້ນີ້ໜຶ້ງເຂົ້າໜຽວສຸກລຽບຮ້ອຍແລ້ວທຸກຄົນ, ຜັກກະພໍດີສຸກ. ໜ້າກິນບໍ່ທຸກຄົນ? ອ່ອນໆ. ມື້ຕອນເຊົ້າມື້ນີ້ກະຊິບໍ່ເຮັດຫຍັງຫຼາຍ, ມີແຕ່ລວກຜັກກັບແຈ່ວແມງແຄງໃຫ້ແມ່ຕູ້ນັ້ນແຫຼະ. ແລ້ວເພິ່ນກະຊິມີໝາກໄມ້ອີ່ຫຍັງ ຊື້ໝາກແຕງມາໃຫ້ເພິ່ນ. ໝາກແຕງມື້ວານນີ້ ມື້ ບໍ່ແມ່ນມື້ວານ ມື້ກ່ອນເນາະ ມັນແບບຫວານໆ ແຕ່ວ່າຊື້ມາມື້ນີ້ບໍ່ຮູ້ວ່າຊິແຊບຄືຈັ່ງມື້ວານນີ້ບໍ່ເນາະ. ສຳລັບຄລິບນີ້ກະຊິມີປະມານນີ້ແຫຼະທຸກຄົນ. ສຳລັບຄລິບນີ້ເນາະ ແຈ່ວແມງແຄງລວກຜັກ ໜຶ້ງເຂົ້າໜຽວ ກະຊິມີ ຢ່າຟ້າວລືມກັນເດີທຸກຄົນ ເພາະວ່າບໍ່ຄ່ອຍມີເວລາເຮັດຄລິບ. ອັນນີ້ກະຊິຍົກຂຶ້ນໄປໃນຄລິບໜ້າເດີ ບາຍບາຍ. ອັນນີ້ນ້ຳລວກຜັກ. ເຮືອນຄົວກະບໍ່ທັນແລ້ວນະ, ເຮົາແຕ່ງກິນຢູ່ທາງນອກເນາະ, ແຕ່ບາງຄັ້ງເຮົາກະແຕ່ງໝໍ້ໄຟຟ້າ ເຮົາກະຈະແຕ່ງຢູ່ໃນ, ແຕ່ວ່າຖ້າແຕ່ງເຕົາຟືນກະຊິແຕ່ງຢູ່ທາງນອກ ເພາະເຮືອນຄົວກະບໍ່ທັນແລ້ວນະ. ອັນນີ້ກະລຽບຮ້ອຍແລ້ວ. ສຳລັບຄລິບນີ້ກະຊິມີເທົ່ານີ້ເນາະທຸກຄົນເນາະ. ບາຍບາຍ, ພົບກັນໃໝ່ໃນຄລິບໜ້າເດີທຸກຄົນ. ນີ້ເພິ່ນກະຊິກຳລັງມາກິນລະ. ເປັນຕາໜ້າແຊບບໍ່ທຸກຄົນ? ອາຫານເຊົ້າມື້ນີ້ ເມນູບ້ານໆ ແຕ່ແຊບເຖິງໃຈອີ່ຫຼີເນາະ.